ປະເທດລາວຖືກຈັດອັນດັບເປັນປະເທດທ່ອງທ່ຽວລາຄາຖືກທີ່ສຸດໃນໂລກປີ 2025. ມື້ນີ້ເຮົາມີຂ່າວທີ່ໜ້າສົນໃຈກ່ຽວກັບອຸດສາຫະກຳການທ່ອງທ່ຽວຂອງລາວ ທີ່ໄດ້ຮັບການຈັດອັນດັບໃຫ້ເປັນປະເທດທີ່ມີຄ່າໃຊ້ຈ່າຍໃນການທ່ອງທ່ຽວຖືກທີ່ສຸດໃນໂລກປະຈຳປີ 2025 ຈາກການຈັດອັນດັບຂອງເວັບໄຊ HelloSafe ແພລດຟອມດ້ານການເງິນຂອງແຄນາດາ. ເວັບໄຊ HelloSafe ໄດ້ເຜີຍຜົນການສຳຫຼວດຄ່າໃຊ້ຈ່າຍດ້ານການທ່ອງທ່ຽວໃນ 136 ປະເທດທົ່ວໂລກ, ໂດຍພົບວ່າລາວເປັນປະເທດທີ່ມີຄ່າໃຊ້ຈ່າຍຕໍ່ວັນຕ່ຳທີ່ສຸດ ຢູ່ທີ່ປະມານ 10.97 ໂດລາສະຫະລັດ, ຮອງລົງມາແມ່ນຄາຊັກສະຖານ ປະມານ 15.37 ໂດລາສະຫະລັດ, ຣວານດາ ແລະ ການາດາ ປະມານ 17.56 ໂດລາສະຫະລັດ ແລະ ມອງໂກເລຍທີ່ຕິດອັນດັບ 5 ມີຄ່າໃຊ້ຈ່າຍປະມານ 19.74 ໂດລາສະຫະລັດຕໍ່ວັນ. ນອກຈາກນີ້, ລາວຍັງຕິດອັນດັບ 3 ປະເທດທີ່ມີທີ່ພັກລາຄາຖືກທີ່ສຸດໃນໂລກ ຮ່ວມກັບມົງໂກເລຍ ແລະ ຈໍເຈຍ, ໂດຍລາຄາຄ່າທີ່ພັກສະເລ່ຍຕໍ່ຄືນຢູ່ທີ່ປະມານ 6.58 ຫາ 14.27 ໂດລາສະຫະລັດ, ເຊິ່ງຖືເປັນຈຸດເດັ່ນສຳຄັນທີ່ດຶງດູດນັກທ່ອງທ່ຽວຕ່າງຊາດໃຫ້ເດີນທາງມາຢ້ຽມຢາມ. ຂໍ້ມູນທັງໝົດນີ້ອ້າງອີງຈາກຄ່າໃຊ້ຈ່າຍຂອງນັກເດີນທາງໃນແຕ່ລະປະເທດ, ໂດຍພິຈາລະນາຈາກປັດໄຈຫຼັກໄດ້ແກ່ ຄ່າອາຫານ, ຄ່າທີ່ພັກ ແລະ ຄ່າເດີນທາງພາຍໃນປະເທດ. ນີ້ກໍອາດເປັນໜຶ່ງເລື່ອງທີ່ເຮັດໃຫ້ນັກທ່ອງທ່ຽວຕ່າງປະເທດເລືອກຈະເຂົ້າມາຢ້ຽມຢາມປະເທດລາວຫຼາຍຂຶ້ນ, ເນື່ອງຈາກວ່າບໍ່ຕ້ອງກັງວົນເລື່ອງຂອງລາຄາແລ້ວ, ທຳມະຊາດ, ວັດທະນະທຳກໍເປັນສ່ວນໜຶ່ງໃນການດຶງດູດ. ນອກຈາກຈະຖືກຍົກໃຫ້ເປັນປະເທດທີ່ມີຄ່າໃຊ້ຈ່າຍຖືກແລ້ວ, ພວກເຮົາກໍຕ້ອງຍົກລະດັບຄຸນນະພາບໃຫ້ຄວບຄູ່ໄປນຳ, ເພື່ອຈະສ້າງຄວາມປະທັບໃຈຕໍ່ນັກທ່ອງທ່ຽວໃຫ້ຢາກເດີນທາງກັບມາຢ້ຽມຢາມອີກຄັ້ງ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.